ອາກາດກໍຮ້ອນຫຼາຍມື້ນີ້ເນາະ ຮ້ອນຂະໜາດເລີຍພີ່ນ້ອງ. ຢູ່ເຮືອນບໍ່ໄດ້ຕຳໝາກຫຸ່ງກິນບໍ່? ບໍ່. ເອົາແລ້ວ ເຄີຍຕຳ ບໍ່ເຄີຍຕຳເລີຍ? ບໍ່ເຄີຍ. ເອົາ ເຮັດໄດ້ຈະເຮັດໂຊລາເຊວເຮືອນນ້ອງເພິ່ນແລ້ວນີ້ ດອກດຽວພີ່ນ້ອງ 100 ວັດ. ເຮືອນນອນເຮືອນຄົວຢູ່ນຳກັນເລີຍເນາະ. ລູກອີຫຍັງນີ້ພີ່ນ້ອງນີ້? ໂອ້ຍ ຕາຍແລ້ວນະ ແຕກແລ້ວບໍ່? ແຕກແລ້ວ ຫົວ ມີຫົວໝາກລະເບີດເນາະ. ມາກິນເຂົ້ານຳກັນເດີ. ແນ່ ຜ່ານໄດ້ນີ້ໄດ໋. ມາເດີ ມາກິນເຂົ້າກັບນ້ອງເນື້ອເດີບັດນີ້. ກິນເຂົ້າກັບນ້ອງເນື້ອເດີ. ນ້ອງເນື້ອເຮັດຫຍັງກິນເກາະ? ສະບາຍດີ EP ນີ້ EP 2 ແລ້ວພີ່ນ້ອງເນາະ ຢູ່ກັບນ້ອງເນື້ອພີ່ນ້ອງ. ດຽວບ່າວຈ້ອຍໃຫ້ເບິ່ງເຮືອນເພິ່ນຕອນນີ້ເນາະ. ໂອ້ ກໍພໍແລ້ວເນາະພີ່ນ້ອງ. EP ນີ້ເຮົາຊິໃຫ້ນ້ອງເພິ່ນໄປຫາແນວຢູ່ແນວກິນເດ້ພີ່ນ້ອງ. ມາຢູ່ທາງນີ້ລະ ໄປຫາຢູ່ແນວຢູ່ແນວກິນວ່າຊິກິນຫຍັງ. ຢ່າຟ້າວໄປ ລາວບໍ່ເຂົ້າໃຈ. ຍ່າງມາພີ້ ຍ່າງມາພີ້. ຫຍັບເຂົ້າມາແດ່. ໄປຫາຢູ່ຫາກິນວ່າເນາະ ນ້ອງເພິ່ນຊິພາກິນຫຍັງເນາະ. ແຕ່ວ່າກ່ອນຊິໄປ ເຮົາເບິ່ງເຮືອນນ້ອງລາວກ່ອນພີ່ນ້ອງ. ຖືວ່າ ໂອ້ ກໍໜັກເຕີບເລີຍເນາະ. ສະບາຍດີ FC ນັ້ນລະ. ສະບາຍດີ FC. ນົບແລ້ວເວົ້າດັງໆພ້ອມເດີ. ຫິວເຂົ້າເດ້ເນາະ. ເຈົ້າກໍຢາກແລ້ວບໍ່ເຂົ້າ? ຍັງເນາະ. ໂອ້ ຕ້ອງກິນໄດ້ໜ້ອຍອີ່ຫຼີເນາະ ສຸຄົນນີ້ເນາະ. ເຮົາຊິໄປເອົາໝາກຫຸ່ງໃສມາຕຳກິນນີ້? ໄປຊື້ບໍ່ ຫຼືໄປຂໍ? ໄປຂໍ. ໄປຂໍເນາະ. ໂອ້ ໄປຊະ. ໄປທາງໃດລະ? ທາງນີ້. ທາງນີ້ເນາະ. ອິດບັດສະເປືອຍເລີຍ. ສາວງາມບ້ານປ່າພີ່ນ້ອງເອີຍ. ພາບບັນຍາກາດບ້ານລາວໃຫ້ເບິ່ງ ຊົມໝູ່ບ້ານເພິ່ນພ້ອມພີ່ນ້ອງ. ງຽບສະຫງົບດີເດ້ບ້ານເພິ່ນ. ໂອ້ ພາເລາະມາທາງນີ້. ຈັກໜ້ອຍໄປກິນນຳກັນ. ໂອ້ ຢູ່ໃສໝາກຫຸ່ງ? ໂອ້ ໂອ້ ເອົາໝາກໃຫຍ່ອີ່ຫຼີ ລືມບອກວ່າເອົາໝາກນ້ອຍກໍໄດ້. ນີ້ບໍ່ໝາກຫຸ່ງ? ເອົາໝາກຫຸ່ງນີ້ບໍ່? ພີ່ນ້ອງ ຮາກອັນນີ້ແຫຼະທີ່ນ້ອງເນື້ອເພິ່ນໄປຂຸດນະ ມັນເປັນຮາກເດ້ພີ່ນ້ອງເອີຍ ເປັນລາກເປັນນັ້ນແຫຼະພີ່ນ້ອງ ຫອມ. ສາວຜູ້ໄທມັນຈັບກ້ອງແດ່ ຫອມເດ້ພີ່ນ້ອງເອີຍ. ມັນ ຄັນລ້າງແລ້ວມັນຈະຂາວໆຂຶ້ນ. ຂໍອະນຸຍາດຈັບພີ່ນ້ອງ ຫອມ. ນີ້ເປືອກມັນອັນນີ້ ມັນເປັນລາກເປັນຫຍັງພີ່ນ້ອງ. ບ້ານເຮົາເອີ້ນຮາກອຽນດອນເນາະ ແມ່ນແລ້ວຫວາ? ສາວຜູ້ໄທກໍບໍ່ຮູ້ ບໍ່ຮູ້ບໍ່? ບໍ່ເຄີຍເຫັນ ຫາມາເຂດແຖວນີ້ລະເຫັນ. ຫອມ ແຕ່ຍັງບໍ່ຈັກ ບໍ່ຮູ້ໃບມັນ. ນີ້ແຫຼະທີ່ເພິ່ນໄປຂຸດໂລ 2000 ກີບ 2000 ກີບຈັກບາດບຸ ປະມານ 3 ບາດ ຫຼື ແມ່ນແຫຼະ 2000 ກີບ 3 ບາດ ປະມານ 3 ບາດ ກິໂລໜຶ່ງ. ຂຸດໜ້າແລ້ງນີ້ປ້າເຕເນາະ. ສ່ວນຫຼາຍເຂົາຈະຊື້ຍາມນີ້ ປາຍຝົນຕົ້ນໜາວເຂົາຊື້. ເຫັນບໍ່ ໜ້າແລ້ງບໍ່ໄດ້ມີເດ້. ບໍ່ມີ ເຂົາເຈົ້າ ຈັກເຂົາເຈົ້າໄປເຮັດຫາໄມ້ດີຫຍັງເນາະ ເຮົາກໍບໍ່ຮູ້. ບໍ່ຮູ້ ແຕ່ວ່າສົ່ງອອກຫວຽດນາມມາຊື້ ແລ້ວກໍສົ່ງອອກຈີນ ນີ້ນະພີ່ນ້ອງ. ໄປ ໂອ້ ອາຍະເພິ່ນຢູ່ ອິດບັດສະເປືອຍກ່ອນພີ່ນ້ອງເອີຍ. ບັດສະເປືອຍກໍຄືຜັກກາດນັ້ນແຫຼະພີ່ນ້ອງ. ໂອ້ ຄືບໍ່ເອົາຜັກກາດອ່ອນໆນີ້ລະ? ນີ້ ອິດແກັດໆ ແອມ. ເອີ ເກັບໂຕນ້ອຍໆນັ້ນ. ແດດເທົ່າໃດມື້ນີ້ພີ່ນ້ອງ ຕົກແລງໆມາແລ້ວໜາວ ອາກາດກະ. ໂອ້ຍ ເຊື່ອງປາ. ຮ້ອນບໍ່? ຍາກເນາະ ເພິ່ນວ່າໃສ່ໝວກ. ມີດບໍ່ມີບໍ່? ບໍ່ມີ. ໃສ່ຜ້າແບບນີ້ເລີຍເນາະ. ມີບໍ່ປາແດກ? ປາແດກບໍ່ມີ ປາເຄັມບໍ່ມີ. ມີແຕ່ໝາກເຜັດ. ເອົາ ຕຳແບບບ້ານໆເລີຍຊະ. ອາກາດກໍຮ້ອນຫຼາຍມື້ນີ້ເນາະ. ຮ້ອນຂະໜາດເລີຍພີ່ນ້ອງ. ຢູ່ເຮືອນບໍ່ໄດ້ຕຳໝາກຫຸ່ງກິນບໍ່? ບໍ່. ເອົາແລ້ວ ເຄີຍຕຳ ບໍ່ເຄີຍຕຳເລີຍ? ບໍ່ເຄີຍ. ເອົາ ເຮັດໄດ້ຈະເຮັດກິນເປັນສະບາດນີ້. ໃຜເຮັດຈະຄ່ອຍກິນ. ອໍ ປົກກະຕິໃຜເຮັດໃຫ້ກິນຊະ? ແຕ່ລະເທື່ອໃຜເຮັດໃຫ້ກິນ? ດົນແລ້ວ. ດົນແລ້ວເນາະ. ໂດຍ. ຢູ່ເຮືອນນີ້ເຮັດກິນນີ້ ໃຜເຮັດກິນ ແມ່ຫຼືເຈົ້າ? ແມ່ຂ້ອຍ. ໂອ້ ເພິ່ນບໍ່ຄ່ອຍໄດ້ເຮັດກິນເດ້ພີ່ນ້ອງເອີຍ. ມີດກໍບໍ່ມີເນາະ ອາວຸດບໍ່ຄົບເຄື່ອງປານໃດ. ຢ່າຖາມຫາມີດເຖາະ ປາແດກ ເອີຍ ຜັກທຽມບໍ່ມີເນາະຫຼານເນາະ. ເອົາ ເຮັດໃດກໍເຮັດ ເອົາສະບັບເຈົ້າເລີຍ ຕົ້ນ ເຈົ້າເຮັດແບບໃດກໍໄດ້. ຊິໄດ້ໄປຊວນໝູ່ມາເຮັດກິນນຳ. ໂດຍ. ວອນລະເຮັດເປັນບໍ່ວອນ? ບໍ່ເປັນຄືກັນ. ເອົາ ກິນໃດກໍກິນພີ່ນ້ອງ. ເອົາ ເຫື່ອສັດອອກແລ້ວ. ມື້ນີ້ອາກາດຄືຮ້ອນຜິດປົກກະຕິແທ້ເນາະ. ໂຊລາເຊວເຮືອນນ້ອງເພິ່ນລະນີ້ ດອກດຽວພີ່ນ້ອງ 100 ວັດ. ເຮືອນນອນເຮືອນຄົວຢູ່ນຳກັນເລີຍເນາະ. ພາບທາງນີ້ແມ່ນພູເຂົາພີ່ນ້ອງ. ທາງລຸ່ມກໍເປັນໝູ່ບ້ານອີກ. ເຂົາຫຼາຍລູກແລ້ວພີ່ນ້ອງ. ນີ້ເລົ້າເຂົ້າເພິ່ນເນາະ. ນີ້ລົດຈັກຫ່າງໆຄັນດຽວແລ້ວ. ພໍ່ເພິ່ນຄືບໍ່ສ້ອມແຊມເນາະ ບໍ່ເຮັດໃໝ່. ນີ້ພີ່ນ້ອງ ດຽວໃຫ້ເບິ່ງກ່ອນ. ນີ້ ອັນນີ້ເພິ່ນສາກໂຊລາເຊວ ກໍມີໝໍ້ບົງໝໍ້ແບັດນີ້ແຫຼະ. ນັ້ນບໍ່ມີດເພິ່ນ? ສັບຢູ່ນັ້ນ ນອນໂລດ. ເຮືອນຄົວບ່ອນນອນຕິດເລີຍ. ພໍ່ແມ່ນອນນີ້ບໍ່ລະ ພໍ່ແມ່? ໂອ້ ເຈົ້າລະໄປນອນເຮືອນນ້ອງໄມພຸ້ນພີ່ນ້ອງ. ບໍ່ຢາກໄດ້ຄືກັນບໍ່ເຮືອນບໍ່? ຢາກໄດ້. ຄືບໍ່ເຮັດເຮືອນໃໝ່? ຢາກໄດ້. ຄືບໍ່ເຮັດເຮືອນໃໝ່? ພໍ່ຄືບໍ່ເຮັດເຮືອນໃໝ່? ຄືບໍ່ຕະຕະໄມດົງ? ບໍ່ ລາວບໍ່ເຂົ້າໃຈ ບ່າວຈ່ອຍເວົ້າເລີຍນະ ວ່າພໍ່ເຈົ້າຄືບໍ່ເຮັດເຮືອນ ພໍ່ເຈົ້າຄືບໍ່ເຮັດເຮືອນຫຼັງໃໝ່? ກໍບໍ່ມີເງິນ. ບໍ່ມີເງິນ. ໄມ້ກໍຫຼາຍນີ້ ຄືບໍ່ໄປຕັດມາໄມ້ ໄມ້ອະລວງ ຕັ້ງອະລືຍ ສະອືຍ ສະອືຍມາ ລວງສະອືຍກັດ ໄດ້ລວງພູດ. ເພິ່ນວ່າໄມ້ມີຢູ່ ແຕ່ເປັນໄມ້ນ້ອຍໆ ທ່ານຜູ້ຊົມ ບໍ່ແມ່ນໄມ້ເຮັດເຮືອນນະ ມັນເປັນປ່າເຫຼົ່າ. ໄມ້ເຮັດເຮືອນນັ້ນ ເອົາມາແຕ່ໃສ ໄມ້ເຮັດເຮືອນນັ້ນ ໄປຊື້ເອົາບໍ່ ຫຼືວ່າຈ້າງເຂົາປາດ ຈ້າງເຂົາເລື່ອຍ? ຢາກໄດ້ຄືກັນເນາະ ເຮືອນໃໝ່ເນາະ. ໂດຍ. ມີໄມ້ນັ້ນຢູ່ພີ່ນ້ອງ. ຊິໄດ້ກິນຢູ່ບໍ່ເຮົານີ້? ເບິ່ງຈາກການສັບໝາກຫຸ່ງເລີຍ ກະຈາຍເລີຍ. ຕົວຊ່ວຍເຮົາໄປໃສລະ? ໄມ້ຫຼາຍແຕ່ເປັນໄມ້ນ້ອຍພີ່ນ້ອງ ໄມ້ບໍ່ສາມາດເຮັດມາເຮັດເຮືອນໄດ້ເນາະ. ໄມ້ນ້ອຍກໍນ້ອຍອີກແບບໜຶ່ງນະພີ່ນ້ອງ ວ່າຊັ້ນຊະ ນ້ອງລາວວ່ານັ້ນ ຄວາມໝາຍຂອງນ້ອງລາວ. ອ້າວ ໃຜເນາະມາບັດນີ້ເນາະ? ນ້ອງຫຍັງນີ້? ນ້ອງຫຍັງເກາະ? ນ້ອງວອນ ນ້ອງວອນ ນ້ອງວອນ. ສະບາຍດີ FC ແດ່ລະ ຍົກມືສະບາຍດີ FC ແດ່. ເອົາແລ້ວ ໄວ ເຮັດຄືມື້ວານນີ້ອ້າຍພາເຮັດໄດ້ໄວ. ຍົກມືສະບາຍດີ ຍົກມືສະບາຍດີ ຍົກມື ສະບາຍດີ ສະບາຍດີບັດນີ້. ເອົາໃໝ່ ເອົາໃໝ່ ສະບາຍດີ. ເອີ ໂອ້ຍ ສຽງຄືຊິຮ້າຍໃຜບໍ່ເປັນເນາະ. ກິນເຂົ້າແລ້ວບໍ່? ຍັງ. ນີ້ນ້ອງ ເຜັດດອນສາຍຕາແທ້ໆ. ແລ່ນຫານ້ຳນຳບັດນີ້ນະ. ໂອ້ ຄົກກໍຄົກບູຮານເນາະ ຄົກໄມ້. ຄົກນີ້ບໍ່ ຕຳແຈ່ວແຕ່ລະມື້ບໍ່? ໂດຍ. ໂອ້ ຄັກແລ້ວ ຄັກແລ້ວ. ເອົ້າ ໝາກຫຸ່ງເຮົາເຮັດໄດ້ຈັ່ງໃສ່ໝົດນີ້ນະ ຄົກຄືນ້ອຍແທ້. ຄົກເອົາ ຄົກໃສ່ໝໍ້ເອົາ. ປາໂທ້ ແມ່ນໃສ່ໝາກເຜັດຫຼາຍແທ້ບໍ່ນີ້? ຈະຢ່າໃສ່ໝາກເຜັດຫຼາຍເດີ. ໂດຍ. ແສບທ້ອງເດ້. ອັນນີ້ຈັກຊິວ່າໃດພີ່ນ້ອງ ເຮືອນຢູ່ພ້ອມ ເຮືອນຄົວພ້ອມນຳກັນເລີຍ. ມີຫົວໝາກລະເບີດພຸ້ນແຕ່ພຸ້ນພີ່ນ້ອງ. ເປັນຕາຢ້ານແທ້ ນີ້ ໂອ້ ລະເບີດເນາະ. ນີ້ ເປັນຕາໂດດເຮືອນອັນນີ້ນີ້. ລູກອີ່ຫຍັງນີ້ພີ່ນ້ອງນີ້? ໂອ້ຍ ຕາຍແລ້ວນະ ແຕກແລ້ວບໍ່? ແຕກແລ້ວ. ຫົວ ມີຫົວໝາກລະເບີດເນາະ. ບຶ້ມນີ້ມັນໄປແລ້ວ. ຢູ່ລຸ່ມໜ່ວຍໜຶ່ງ ຢູ່ເທິງໜ່ວຍໜຶ່ງ. ຈັກສະເກັດອັນນັ້ນອອກແລ້ວບໍ່ພີ່ນ້ອງເອີຍ? ສຽວເລີຍ. ຕຳເຜັດກໍລະອຽດຄັກ. ຊິເອົາແບບໝຸ່ນຈົນໝົດແຮງເລີຍ. ເຄາະສາກອີກ ຄັກໆໆໆ. ນ້ອງເໜືອພາເຮັດຄັກນະມື້ນີ້ນະ ເຊຟເໜືອເດ້ມື້ນີ້ນະ. ເອົາ ເບິ່ງເພິ່ນເຮັດພີ່ນ້ອງ. ກິນເຂົ້າແລ້ວບໍ່ມື້ນີ້? ຈະໂດຍໜຶ່ງບໍ່? ອ້າຍຊິບໍ່ຢາກເວົ້າພາສາຫຼາຍເດ້ ອ້າຍຊິເວົ້າຄວາມລາວເດ້ ໃຫ້ເຈົ້າຮຽນເວົ້າ. ກິນເຂົ້ານຳກັນເດີ. ໃສ່ເສື້ອໃໝ່ຄືບໍ່ນຸ່ງ? ເອົາເສື້ອໃໝ່ໃຫ້ນະ. ເອົາແຕ່ໃໝ່ນະຄືບໍ່ໃສ່? ເອົາໄວ້ໃສ່ໄປບຸນເນາະ ໃສ່ໄປທ່ຽວໄປບຸນເນາະ ແມ່ນບໍ່? ໃສ່ໄປບຸນເນາະ. ນ້ອງເໜືອຫົວແລ້ວ ນ້ອງເໜືອຫົວໝູ່ແລ້ວ ໝູ່ບໍ່ເວົ້າຈັກເທື່ອ ຖາມໃດກໍບໍ່ເວົ້າເນາະ. ເວົ້າແດ່ຄວາມລາວ ຮຽນເວົ້າແດ່ຫຼາຍ. ເຈົ້າໄປຊື້ເຄື່ອງໃຫ້ໄດ້ຈັກເປັນ ບໍ່ເວົ້າຄວາມລາວນະ. ບໍ່ ອອກບ້ານດົງໄປຊື້ເຄື່ອງຊິເວົ້າໄດ້ ເວົ້ານຳຫວຽດ. ເວົ້າແນວໃດກໍບໍ່ປາກບໍ່ອໍເນາະ ນ້ອງວອນນີ້. ນ້ອງໄມຈັກຊິຢູ່ເຮືອນບໍ່ ນ້ອງໄມກະ? ປຸງຊະນີ້. ໂອ້ ເອົາແບບນີ້ເນາະ ເອົາສູດນີ້ເນາະ. ເພິ່ນເຮັດໃດກໍເຮັດກິນນຳເພິ່ນເດ້ພີ່ນ້ອງເອີຍ ເຮົາຢູ່ນຳເພິ່ນເດ້. ເຮົາມາຫາເພິ່ນແລ້ວ ເຮົາຊິເຮັດຄືເຮົາບໍ່ໄດ້ໄດ໋ເນາະ. ຂັ້ນຕອນການປຸງແຕ່ງຕຳບັກຫຸ່ງ ສະບັບຕຳບັກຫຸ່ງແບບພີ່ນ້ອງຊົນເຜົ່າ ພີ່ນ້ອງເຜົ່າບລູຕຳບັກຫຸ່ງໃຫ້ກິນ. ເອົາແປ້ງນົວມາຫຍັງມາຄຸກໃສ່ນີ້ແຫຼະ ໃສ່ກະໂຕກແລ້ວ ຕັກແຈ່ວຂຶ້ນມາບາດນີ້. ໂອ້ ໝາກເຜັດຄືຫຼາຍແທ້. ກິນເລີຍບໍ່ ຫຼືວ່າເຮັດໃດຕໍ່? ຄຸກກ່ອນເນາະ ໃຫ້ເພິ່ນສົບ ມາ ສົບກໍຍັງຮ້ອນຢູ່ເດ້ຫັ້ນນະ ສົບນີ້. ບໍ່ຄ່ອຍໄດ້ເຮັດກິນເດ້ນ້ອງລາວກະ. ເອົາເລີຍ ບັດນີ້ເລີຍ. ບໍ່ມີນ້ຳ ບໍ່ມີໃນຫຍັງໃສ່ເລີຍເນາະ. ນີ້ຄືຕຳບັກຫຸ່ງຂອງສະບັບພີ່ນ້ອງເຜົ່າບະລູພີ່ນ້ອງ. ຜູ້ທີ່ເປັນເຊຟກໍຄືນ້ອງເໜືອ ນາງເອກປະຈຳເຮົາເອງເນາະ. ຕົ້ນສະບັບເລີຍບໍ່? ໂອ້ ຫອມເສີຍໄດ໋ເຮີ້ຍ ຫອມນະ. ເອົາ ຫຼຸດອີກແລ້ວ ຫຼຸດເລີຍ ມັດບໍ່ໄດ້ງາມ. ໝູ່ເພິ່ນນີ້ບໍ່ປາກບໍ່ອໍຫຍັງເລີຍພີ່ນ້ອງເອີຍ. ເຮັດໄດ້ເດ້ ລາວຈັ່ງເວົ້ານຳນະ. ຂາດຫຍັງ ຂາດຫຍັງ? ໃສ່ເກືອ. ເອົາ ໃຫ້ນ້ອງເໜືອເພິ່ນເຮັດກິນພີ່ນ້ອງ. ໃສ່ແປ້ງນົວອີກ ໃສ່ແປ້ງນົວອີກ. ນີ້ ໃສ່ຫຼາຍແຊບຫຼາຍ. ເຈີແປະ ບຸຍພໍ່ເອີຍ ເຕັມ. ຊີມໃໝ່ເດີ ເຈົ້າຄຸກໄປຄຸກມາແລ້ວຊີມໃໝ່. ສີສັນກໍຄືວ່າເປັນຕາແຊບໄປໄດ໋. ໂອເຄຢູ່. ໂອ້ຍ ລືມເພິ່ນຕຳມະຂາມໃສ່ນຳ. ກິນນຳກັນເດີເຈົ້າເດີ ກິນນຳກັນເດີ. ຈາປວມບໍ່ເນີຍເນາະ. ເປັນຫຍັງຄືຊຶ້ງຕະຫຼອດ? ຄືເຮັດໜ້າບູດໆ FC ວ່າບໍ່ແມ່ນບູດ ເຂົາເຈົ້າເຫັນບໍ່ຈັກແນວເຮັດ. ພໍແລ້ວ ຊີມເບິ່ງລະບາດນີ້. ເອົາ ຊີມເບິ່ງ ຊີມ ຍິບໆ ຫຼາຍໆ ແດ່. ເປັນໄດບາດນີ້? ບໍ່ແຊບເກີນ. ຫື? ບໍ່ແຊບ ບໍ່ແຊບ. ເອົາແລ້ວ ຜູ້ໃດເຮັດນີ້? ເຈົ້າບໍ່ເຮັດບໍ່ແຊບນະ. ເຮັດໄດ້ຊະຜູ້ໄທ. ໂອເຄຢູ່ ແມ່ນໂອເຄແລ້ວເອື້ອຍເຈົ້າວ່າ. ໄປ ອາຣຽວອາຕີກິນເຂົ້ານຳກັນເດີ. ດຶງລະເວຍມາບໍ່? ຖືມາບໍ່ລະເວຍ? ເອົາແລ້ວ ເອົາ ເຄຍສະຖານທີ່ ເວົ້າຫຍອກນ້ອງເພິ່ນ. ເອົາມາໂຕະ ໂຕະ. ຢ່າເວົ້າພາສາບະລູໃສ່ອ້າຍ ເວົ້າພາສາລາວ. ເພິ່ນຖາມວ່າ ເອົາ ກິນບໍ່ຜັກກາດ? ຊານເພິ່ນກໍອອກຫຼາຍຄົນນີ້ກໍຢ້ານເດ້ພີ່ນ້ອງເອີຍ ຢ້ານຫັກ. ດຽວພີ່ນ້ອງ ສັງກະສົງສັງກະສີກັນເນາະ. ນ້ອງເໜືອ ນ້ອງເໜືອ ເອີ້ນ FC ມາກິນເຂົ້ານຳກັນນີ້ລະ. ມາກິນເຂົ້ານຳກັນເດີ. ແນ່ ຜ່ານເດ້ນີ້ເດ້. ມາເດີ ມາກິນເຂົ້າກັບນ້ອງເໜືອເດີບັດນີ້. ກິນເຂົ້າກັບນ້ອງເໜືອເດີ. ນ້ອງເໜືອເຮັດຫຍັງກິນເກາະ? ເຮັດໝາກຫຸ່ງ ຕຳໝາກຫຸ່ງ. ຜູ້ນີ້ເດ ອອກແຕ່ປາເຂົ້າແທ້ໆ. ເອົາ ເອີ້ນ FC ມາເດີ ກິນເຂົ້ານຳກັນແດ່ບັດນີ້. ເອີ ກິນ ກິນເຂົ້ານຳກັນເດີບັດນີ້. ກິນເຂົ້ານຳກັນເດີ. ແປ ເອົາມາພີ່ນ້ອງ ນີ້ແຫຼະ ມີຕຳບັກຫຸ່ງ ຜັກກາດ ແລ້ວກໍມີສົ້ມຜັກພ້ອມພີ່ນ້ອງເອີຍ. ຫາກິນເຂົ້າກັບນ້ອງໆເພິ່ນ ຄັ້ງແລກທີ່ໄດ້ມີບຸນວາສະໜາ ມີບຸນມີວາສະໜາໄດ໋ ຈະໄດ້ມານັ່ງກິນເຂົ້ານຳກັນເດີຫຼ້າເດີ. ບຸນບໍ່ຮອດຍອດບໍ່ເຖິງໃດ໋ ເພິ່ນວ່າໄດ໋. ສະແດງວ່າຊາດທີ່ແລ້ວເຮົາກໍໄດ້ມີແນວຂ້ອງຈອງກັນແຫຼະ ຈັ່ງມາຮອດ ມີທີ່ມາແລະມີທີ່ໄປ ເພິ່ນວ່າ ມີພົບຈະມີຈາກເນາະ ເພິ່ນວ່າ. ເຫດຜົນທີ່ເຮົາມາເຈີກັນນີ້ບໍ່ແມ່ນເລື່ອງບັງເອີນໃດ ແຕ່ມັນມີອັນ ຊິວ່າໃດ ມັນ ກິນເຂົ້າກ່ອນ ພໍແລ້ວ ເວົ້າຫຼາຍ. ເວົ້າ ອ່ະ ກິນເຂົ້າກິນນ້ຳອີ່ມແລ້ວພີ່ນ້ອງເອີຍ. ມື້ນີ້ນ້ອງເນື້ອ ນ້ອງເນື້ອເດີພີ່ນ້ອງເດີ ບໍ່ແມ່ນເໜືອເດ້ ນ້ອງເນື້ອ ເນື້ອເກືອນະ ເປັນອັນນັ້ນພີ່ນ້ອງ. ຊື່ເພິ່ນເນາະ ຄົນງາມຢູ່ ແຕ່ຈັກຊື່ໃດເນາະ. ພໍ່ແມ່ແຕ່ງຕັ້ງໃຫ້ ແຕ່ງໃຫ້ແຕ່ນ້ອຍເພິ່ນວ່າ. ແຊບເນາະ ກິນຕຳບັກຫຸ່ງເຈົ້າເນາະ. ແຊບບໍ່? ແຊບບໍ່? ແຊບ. ໂອ້ ລາວຊີມລາວຮ້ອງໂກກຂຶ້ນເລີຍພີ່ນ້ອງເອີຍ. ບໍ່ແຊບນະ ລາວວ່າ ຈັກຫຍັງ ຈັກຢູ່ໃສເກືອແປ້ງນົວ. ງວດໜ້າອ້າຍຈັ່ງຊື້ປາແດກ ຊື້ແປ້ງນົວມາ ເຮົາຈະເຮັດກິນແຊບໆເນາະ. ບາດນີ້ນອກຈາກຊິເປັນສະພານບຸນເອົາເງິນເອົາຄຳມາໃຫ້ແລ້ວ ອ້າຍຈ້ອຍກໍຖືເສື້ອມາໃຫ້. ອ້າຍຈ້ອຍເວົ້າມື້ນັ້ນເດ້ ເຫັນ ກໍອ້າຍຊິເອົາເສື້ອມາໃຫ້ນຸ່ງເດີ. ນີ້ເສື້ອຜືນໜຶ່ງພີ່ນ້ອງ. ຂອບໃຈເດີບັດນີ້. ຂອບໃຈເດີ. ແກະເບິ່ງເດີ ແກະເບິ່ງ ເສື້ອໃໝ່ເດີ ໄດ້ຫຼາຍ. ໃສ່ໃຫ້ອ້າຍເບິ່ງໄດ້ບໍ່? ນີ້ ໃສ່ໄດ້ບໍ່ ຫຼືວ່າບໍ່ໃສ່ກໍໄດ້? ໃສ່ໄດ້ບໍ່? ບໍ່ໃສ່. ບໍ່ມີໝ່ອງປ່ຽນເນາະ. ງາມບໍ່? ງາມ. ແຕ່ນັ້ນລະ ງາມລະ. ເພິ່ນສາວໃນຊົນນະບົດນີ້ ປ່ຽນເສື້ອຜ້າແບບນີ້ ເພິ່ນກໍອາຍເດ້ພີ່ນ້ອງເອີຍ. ເຖິງແມ້ຈະນຸ່ງເສື້ອຍືດຢູ່ທາງໃນແລ້ວກໍຕາມ ແຕ່ເພິ່ນສັງເກດເບິ່ງນ້ອງໄມບໍ່ ນ້ອງວອນນີ້ ເພິ່ນໄປປ່ຽນບ່ອນອື່ນໝົດ. ບໍ່ຈ່ອຍວ່າ ແຄ່ປ່ຽນເສື້ອໂຕດຽວນີ້ ເພິ່ນກໍຍັງແບບ ຍັງເຊື່ອງໄວ້ຫັ້ນນະ ຖືວ່າ ບໍ່ ອັນນີ້ເຄື່ອງນຸ່ງໃຜລະນີ້? ເຄື່ອງໃຊ້ມັນກໍ ເຄື່ອງນຸ່ງເຈົ້າເອົາໄວ້ໃສ? ເຄື່ອງນຸ່ງເຈົ້ານະ ໄດ້ລຳເກົ່ານີ້. ຫື? ໄດ້ລຳນ້ຳ. ເສື້ອຜ້າລາວນ້ອຍ ຈະໄດ້ເສື້ອຜ້າ. ໄປບັກຫຼ້າໄປ ອອກ ອອກ ອອກ. ເຈົ້າບໍ່ໄດ້ໃສ່ເສື້ອຜ້ານັ້ນ ໂອ້ ໄປເຂົ້າຄລິບອ້າຍຕາຍເດ້. ເສື້ອຜ້າບໍ່ຫຼາຍເນາະ. ອ້າຍເງິນໃຫ້ແລ້ວ ຢ່າລືມໄປຊື້ອັນສິ້ນກັບເສື້ອນຸ່ງຕື່ມເດີ. ໂດຍ. ບັດເວລາມາຖ່າຍຄລິບຈັ່ງງາມໆແດ່. ຊື້ເຄື່ອງແຕ່ງໜ້າພ້ອມ ເຮັດໃຫ້ສວຍໆ ໃຫ້ FC ເພິ່ນເບິ່ງເດີ. ໄດ້ບໍ່? ໄດ້. ແໝ ເຈົ້າງາມ FC ຫຼາຍ ເພິ່ນກະຢູ່ຕົ້ນ ເພິ່ນກະຝາກເງິນມາຊ່ອຍອີກ. ບາງເທື່ອເພິ່ນຊ່ອຍຫັ້ນຊ່ອຍນີ້ ກໍແລ້ວແຕ່ບຸນວາສະໜາເຮົາ ນັ້ນລະເນາະ. ມື້ອື່ນນີ້ໄປໃສຕໍ່ ມື້ອື່ນນີ້? ປະປີເຣເສຍ. ນີ້ ປະປີເຣນີ້ເວົ້າວ່າໄປຂຸດຮາກໄມ້ບັດນີ້. ໂດຍ. ເວົ້າໄປຂຸດຮາກໄມ້ ເວົ້າດູ ໄປຂຸດຮາກໄມ້. ໄປຂຸດຮາກໄມ້. ຮາກໄມ້ອະ ເລໆ ຮາກໄມ້ນະ. ມື້ອື່ນໄປຂຸດອີກບໍ່ ມື້ອື່ນບໍ່? ໂດຍ. ມື້ນີ້ລະບໍ່ໄດ້ໄປເນາະ ແມ່ໄປເນາະ. ໂອ້ ວານໄດ້ 200 ໂລພີ່ນ້ອງ 100 ໂລ 100 ໂລກໍໄດ້ຢູ່ 200,000 200,000 ກໍໜ້າຈະໄດ້ຢູ່ປະມານ 300 ບາດ ເຂົາຊື້ກັນພີ່ນ້ອງ. ບໍ່ຈ່ອຍຍັງບໍ່ເຫັນກາງບ້ານ ເຫັນແລ້ວດຽວຊິຖ່າຍໃຫ້ພີ່ນ້ອງເບິ່ງ. ຫອມເດ້ ຖອນຮາກນັ້ນນະ ແບບວ່າໄປຕົ້ມນ້ຳກິນກໍຄັກພີ່ນ້ອງ. ຊື້ສົ່ງຈີນພຸ້ນນະ ຫວຽດນາມເຂົາຊື້ສົ່ງຈີນ. ເຈົ້ານ້ອຍ ອ້າຍປິດກ້ອງ ນຸ່ງໃຫ້ອ້າຍເບິ່ງໄດ້ບໍ່? ປິດກ້ອງນຸ່ງໃຫ້ອ້າຍເບິ່ງໜ້ອຍໜຶ່ງເນາະ ເນາະ. ດຽວອ້າຍປິດກ້ອງ ເສື້ອຜ້າໄປປ່ຽນຢູ່ທາງໜ້າພຸ້ນນະ. ທັງໆທີ່ນ້ອງເພິ່ນກໍນຸ່ງເສື້ອຍືດຢູ່ທາງໃນກໍແບບ ແນວໃດວະ ອາດຈະແບບມັນດູບໍ່ດີບໍ່ ຫຼືໃດໆເນາະ ແບບປ່ຽນເສື້ອຜ້າຕໍ່ໜ້າຫຍັງປະມານນີ້ແຫຼະພີ່ນ້ອງ. ຖືວ່າເຂົາເຈົ້າຄົນໃນຊົນນະບົດນີ້ກໍຈະແບບຄ່ອນຂ້າງທີ່ຈະຖືເນື້ອຖືໂຕໄດ໋. ແຕ່ງແຕ່ງມາແລ້ວ ແນ່ ສວຍ ພໍດີເນາະ ພໍດີນຸ່ງໄປເມືອງໄປນັ້ນແບບກັນແດດນະ ບໍ່ແມ່ນເຖິງກັບວ່າເສື້ອກັນໜາວຄັກ. ຖືກໃຈຢູ່ບໍ່? ຖືກໃຈຢູ່ບໍ່? ໂດຍ. ຖືວ່າຂອງຝາກຈາກອ້າຍຈ້ອຍມາໃຫ້ນ້ອງເນື້ອເພິ່ນ ໃນສັນຍາກັບເພິ່ນໄວ້ເດ້ວ່າຊິເອົາເສື້ອມາໃຫ້. ມື້ວານນີ້ກໍຖືມາແລ້ວ ມື້ວານນີ້ກໍ ມື້ນີ້ກໍຖືມາອີກ. ໂອເຄລະພີ່ນ້ອງເອີຍ EP ນີ້ຈົບໄວ້ສ່ຳນີ້ກ່ອນ ພົບກັນໃໝ່ໃນ EP ໜ້າເນາະ. ຕິດຕາມຕໍ່ EP 3 ນ້ອງເພິ່ນຈະໜຶ້ງເຂົ້າໜຶ້ງນ້ຳ ຕັກນ້ຳຕັກໃນເດ້ພີ່ນ້ອງ ເພິ່ນເຮັດແນວໃດຢູ່ບ້ານເພິ່ນເນາະ. ກະຖືວ່າອີກເຄສໜຶ່ງທີ່ເຮົາໄດ້ພົບກັບສາວງາມບ້ານປ່າພີ່ນ້ອງ ນ້ອງເນື້ອ ຖືວ່ານ້ອງເພິ່ນປັບໂຕໄວເຕີບພີ່ນ້ອງ ເກີນຄາດເນາະ ເກີນຄາດ. ນ້ອງເພິ່ນກະເກັ່ງເຕີບໄດ໋ພີ່ນ້ອງ ນັບຕັ້ງແຕ່ນ້ອງໄມຮອດນ້ອງວອນນີ້ ນ້ອງເນື້ອໜ້າຈະໄປໄກກວ່າໝູ່ເນາະ ແລະອະນາຄົດໜ້າຈະໄປໄກກວ່າເດີມອີກເນາະ. ເຮົາຖ່າຍດຸໆນີ້ເນາະ ຖ່າຍບ່ອຍໆດຸໆນີ້ ນ້ອງເພິ່ນໜ້າຈະມີພັດທະນາການຂຶ້ນຫຼາຍກວ່າເກົ່າເນາະພີ່ນ້ອງເນາະ. ໂອເຄ ເຮົາຊິຈົບໄວ້ສ່ຳນີ້ ພົບກັນໃໝ່ໃນ EP ໜ້າ. ສຳລັບ EP ນີ້ສະບາຍດີ ສະບາຍດີຫຼ້າ ສະບາຍດີ ບາຍບາຍຄືເກົ່າ. ຜູ້ນີ້ເດ ເຮັດຫຍັງບາດນີ້? ປາດແຕ່ ໂອ້ ຊິໜຶ້ງເຂົ້າບໍ່?